ກິນມັນກ່ອນນະ ກິນມັນກ່ອນ ໃຫ້ເຄື່ອງເຂົາກິນແຊບເນາະ. ຫ້າ ເອົາ ອ້າຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເປັນ 700,000 ລະ ປະຢັດໃຊ້ເດີ. ແນວນີ້ລະ ຍາມມີລະກິນຟຸມເຟືອຍ ຍາມບໍ່ມີລະອົດເອົາ ຈັ່ງຊີ້ແຫຼະ. ມື້ນັ້ນກໍໄປໃຊ້ໜີ້ໃຫ້ເທົ່າໃດ 700,000 800,000 ສະໄໝຕິດອັນຊາວເກົ່າ ໃຊ້ໃຫ້ໝົດລະ. ໄປ ເດີນທາງ ບໍ່ຕ້ອງຫ່ວງ ຢູ່ພີ້ນ້ອງກໍຊິໄດ້ເບິ່ງຖ້າ ແລ້ວນ້ອງໂທຫາເມື່ອໃດລະຈຶ່ງມາເດີ. ເຂົ້າໃຈລະ ແນວນີ້ແຫຼະ. ໂດຍ ໂດຍ ຊິບອກໃຫ້ ນາງລີກໍຮ້າຍ ພີ່ນ້ອງເອີຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ອ້າຍເຟືອງກຽມຈະກັບບ້ານເນາະ ເພິ່ນຄົວຢູ່ຄົວກິນເອົາໄວ້ໃຫ້ທາງພີ່ນ້ອງພໍ່ທອງເຫຼືອງລະ. ຕອນນີ້ເຮົາກໍຈະໄດ້ໄປເອີ້ນເຂົາເຈົ້າມາກິນເນາະ. ໄປ ບາດນີ້ ມື້ເຊົ້ານີ້ກໍໄດ້ຂາຍຢາຖົງໜຶ່ງ ແສນກີບ ກໍຊິໄດ້ເອົາໄວ້ໃຫ້ທາງອ້າຍເຟືອງໃສ່ນ້ຳມູກນ້ຳມັນໄປຕໍ່ພີ່ນ້ອງເອີຍ. ພັກຜ່ອນຢູ່ບ້ານຢູ່ເມືອງກ່ອນ. ຍັງສາວລີໃຫ້ຫວາ? ອົດເອົາ ບອກນ້ອງ ຊິໂອ້ລົມດອກ ຈະໃຫ້ສາວນົກ ເພາະວ່ານ້ອງກໍຊິບໍ່ໄດ້ຢູ່ເຊີຍເດ້ ຈະໄດ້ແລ່ນ. ນີ້ ຂອງກິນຝາກເຂົາລົງມາກໍໄດ້ເນາະ ນຳແມ່ເຖົ້າແພດເນາະ. ຜູ້ໃດກໍມາຫຼາຍແທ້. ສະຫຼາດເນາະພໍ່ຄິງເນາະ ເງິນບັກຫຼາຍຢູ່ໃນຖົງ ຢາກໄດ້ຫຍັງສັ່ງເອົາ ສັ່ງເອົານຳເຮົາ. ບັດເຮົາຖາມວ່າເອົາເງິນເຈົ້າກໍມີ ໂອ້ ເງິນເຂົາໝົດແຂນ ເຂົາບໍ່ເຮັດຫຍັງກໍ ເຂົາບໍ່ໃຊ້. ບໍ່ຈ່າຍ ບໍ່ຈ່າຍ. ໂອ້ ສະຫຼາດຂະໜາດ. ໄປ ກຽມກິນເຂົ້າ ກິນເຂົ້າກັນ. ໂອ້ ໝໍນີ້ລະວັງເດີ ມື້ວານນີ້ກັດອ້າຍຍົງເດີ ເລືອດອອກເລີຍກໍ ໝໍນີ້ນະ. ໂອ້ຍ ບໍ່ກ້າຢອກລະ ຢອກລະມັນກັດ. ຊະ ໄປ ກຽມກິນເຂົ້າ. ກິນເຂົ້າ ຢາກເຂົ້າແລ້ວ ເວລາ 8 ໂມງແລ້ວນີ້. ໄປ ກຽມກິນເຂົ້າ. ເບິ່ງ ຕິກ ຢູ່ນີ້. ຂອບໃຈເດີ. ໃຈເດີ. ສະແດງ ອີຍົງຕື່ລະ ອີຍົງເດ້. ໄປ. ໂທ້ໆໆ ອັນນີ້ຄືປານນີ້ມັນກໍຢຽບແຕກກັນບາດແຫຼະ. ເອົາເມຍໄດ້ໄໝ ເຈົ້າແກ້ວນະ. ເຮີ້ຍ ນຳເດັກນ້ອຍສາມຄົນເຮັດນະ. ເອົາໄວ້ເດີ ຂີ້ຢ້ານແຕກແລ້ວ. ເອີຍ ບາດກໍລຸກ. ໄປ ກຽມ ພາກັນກິນເຂົ້າ ຂຶ້ນກິນເຂົ້າກ່ອນ. ໜາວແລ້ວ. ມີໄຟຢູ່ເທິງ ມີໄຟ. ຢູ່ເທິງກໍມີໄຟ. ກິນເຂົ້າແລ້ວຄ່ອຍລົງມາຟິງເອົາ. ໜາວ ເຮົານຸ່ງເສື້ອສັ້ນ. ໂອ້ຍ ເຮົາບໍ່ໄດ້ນຸ່ງເສື້ອຕົວນັ້ນ. ໂອ້ ອຸ່ນກວ່າເສື້ອຕົວນັ້ນ ລືມນຸ່ງ. ນຸ່ງກັນ ໄປຍົມລູກປີ. ໄປ ເອີ້ນຂຶ້ນກິນເຂົ້າກ່ອນ. ນຸ່ງເຄື່ອງ. ອຸ້ຍ ໄອ້ບຸນຫຼອດເອີຍ. ມືຕາແພດກໍເດາະ. ເອົາ ຢູ່ລຸ່ມຄືວ່າໜາວ ຢູ່ເທິງບໍ່ໜາວກໍ. ມາ ເອີ້ນກັນມາເດີ. ຈອມເດ້ ເອີ້ນຈອມເດ້. ແມ່ເຖົ້າມີເດ້ ແມ່ເຖົ້າມີພ້ອມເດີ. ໂອ້ໂທ້ ແມ່ເຖົ້າແພດຂ້ອຍ ຖືວ່າໄດ້ກິນເຂົ້າກິນນ້ຳທຸກມື້ເດີພີ່ນ້ອງເນາະ. ນີ້ລາວກໍລຸກມາດັງໄຟນີ້ເດ້. ໂອ້ຍ ໃຫ້ພີ່ນ້ອງຢາກໄປປ່າ. ບໍ່ຮົ່ມມີ ມັນບໍ່ຮົ່ມເດ້. ຜ້າເສື້ອກໍມີ ບໍ່ຍອມ ພີ່ນ້ອງເອີຍ ກໍວ່າແຫຼະ ວິຖີຊີວິດເຂົາ ເຮົາເຮັດດີທີ່ສຸດແລ້ວແຫຼະ ພີ່ນ້ອງເອີຍເນາະ. ໄປ ແກ້ວ ກິນເຂົ້າ. ມື້ນີ້ອັນນັ້ນກໍ ອ້າຍກີແກ້ວມາກໍມື້ນີ້ ມື້ນີ້ກຳລັງມາ ມື້ນີ້ກໍຮອດແຫຼະ. ລາວຂີ່ລົດໄວພໍ. ອ້າຍກີແກ້ວມາຢາມ. ມື້ນັ້ນລາວມາສົດເຈົ້າເພັດຈັກແປມາ. ເອີຍ ອ້າຍບຸນຫຼອດເອີຍ ມັດແຂນລະນີ້. ເອີ ເໝືອນເປັນຕຸ່ມມັດ ເຮັບບໍ່ກັດ. ຕັດຜົມມັນແດງ ວ່ານີ້ເອົາມາຫວ່ານໃສ່ໝູ່ບຸນເນາະ. ມື້ນີ້ຊິອອກໄປຕັດ ໄປຢູ່ບຸນທອງເຂົາກໍສັ່ງ. ອັນນີ້ກໍໄດ້ອັນໄປຕັດຊ່ຳນັ້ນນີ້ ເຂົາບໍ່ເອົາເງິນ ເຂົາບໍ່ເອົາຫຼອກ. ເອີ ໂທຫາອັນສ່ຽວພຸດ. ຂ້ອຍໄປຕັດຕອນນັ້ນລາວກໍຍັງບໍ່ເອົາ. ຊິໂທຫາກັນ ໄປລັດທາງເໜືອໝໍ. ຢູ່ເບິ່ງແມ່ລີແດ່ເດີ ພາກັນ ມັນໜາວນະ ໜາວ ນຸ່ງເສື້ອຍາວ ເສື້ອຍາວກໍມີຢູ່ເທິງຫັ້ນນະ ເສື້ອອຸ່ນນະ ເອົາໄປນຸ່ງແມ່ ຫຼາຍບໍ່ຫຼາຍນະ. ປີນີ້ແປ້ນຫຼາຍເນາະ ປີກາຍນີ້ ເອີ ຕອນມາທຳອິດພີ່ນ້ອງເອີຍ ຕຶບເບິດເລີຍ. ປີນີ້ກະ ໂອ້ ຄັກລະ ເປັນບ້ານເປັນເມືອງລະປີນີ້. ເດືອນ 6 ເລີ່ມປູກກ້ວຍ ເດືອນ 6 ເອີ ປູກອັນນະ ກ້ວຍນ້ຳນະ ເອົາມີແລ້ວເດ້ ນີ້ມັນອອກຮວງສາມອັນແລ້ວ ຈະໄດ້ກິນລະ. ເອີ ປູກອັນນີ້ຂຶ້ນໄປເທິງ. ບໍ່ປູກບົມປານບໍ່ເປັນ ຢູ່ປ່ານເຮົາປູກອັນກ້ວຍຕົວນີ້. ບໍ່ປູກຕາມທາງມັນກໍເປັນກໍເນາະ ເຮົາປູກແຄມໄປນະ. ມັນເພື່ອເຮົາໄດ້ກິນນະ. ຢູ່ເຂົາມັກ ງາມກໍເຮົາປູກຢູ່ຫັ້ນກໍໄດ້ເນາະ. ເບິ່ງມັນອອກຫັ້ນນະ ບໍ່ງາມໆ ແຕ່ວ່າເອົາຕົວນັ້ນຫັ້ນແຫຼະໄປຂູດ ແບບພາ ໄປ ເຕີມຈັກໜ້ອຍ ຂຶ້ນກິນເຂົ້າເດີ ເດີພໍ່ເດີ. ພີ່ນ້ອງເອີຍເນາະ ຕອນນີ້ກໍຖືວ່າອ້າຍເຟືອງກໍຂຶ້ນມາຮອດພີ້ແລ້ວ. ນ້ອງນົກຫົດນ້ຳ ແມ່ນຫຍັງ ໝໍນີ້ບໍ່ ມື້ຄືນນີ້ກັດອາໂຢງເບິ່ງເລືອດອອກເລີຍພີ່ນ້ອງເອີຍ. ວ່າຈະພາໄປສັກຢາກໍບໍ່ໄປ ບໍ່ເປັນຫຍັງ. ຫຍັງກໍຢ່າແຫຼະ ເຂັມໜຶ່ງເຮົາໄດ້ເປັນຫົກເຈັດແສນຕິ ສັກຢາ. ເອີ ເຮົາເຮັດຫຍັງອີກ ຈ້າເນາະ ຢູ່ນຳກັນກໍເຮົາກັນ. ໂອ້ຍ ຕາລາ ມິດ ເຮົາເຮັດຫຍັງກັນເນາະ ລາຖິ້ມໄວ້. ກິນເຂົ້າກໍບໍ່ກິນນະ ບໍ່ກິນເຂົ້າໄປຢາ. ລີເອີຍ ລີ ລຸກມາກິນເຂົ້າໄວ ລຸກມາກິນເຂົ້າລະ ອ້າຍເຟືອງຊິໄດ້ກັບແລ້ວກໍໄວ. ຮະ? ເດີ ໄອ້ນຸ່ນຕໍ່ໃຫ້ເດ້ ຕໍ່ໃຫ້ແມ່ນົກເດ້. ເອີ ໄດໂນເສົາມາກິນເຂົ້າມື້ນີ້ ໄດໂນເສົານູນ. ຂ້ອຍຍັງກິນກ້ານມື້ນີ້. ໂອ້ໂຫ ສະຄານ ຊີມເອົາກັນເດີ ມີສະຄານເດ້ພີ່ນ້ອງມື້ນີ້ ຊີມກັນເດີນີ້. ຊີມໜຶ່ງ ນີ້ລະ ເຮົາຊື້ນຳເຂົາ ໂດຍສະເພາະຄືຫົວໜ້າໄຣງາດຫັ້ນ ຫົວໜ້າຄິງຫັ້ນ. ຊື້ເຂົ້າ ປ້ອນເຂົ້າຕື່ມ ຂອງເຂົາມີຄ່າຂະໜາດເນາະ. ຄັນເຮົາຊິກ້າກິນເນາະ. ຫົວໜ້າຊຽງມຽງແທ້ໆ. ຕີອູນ. ມາ ມາ ນ້ອງນົກ ມາກິນເຂົ້າໄປ. ພີ່ນ້ອງເອີຍ ຕອນນີ້ເຮົາກໍມາກິນເຂົ້ານຳກັນເນາະ. ມາ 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 ຂຶ້ນມາ ຂຶ້ນມາກິນເຂົ້າ. ເອີຍ ສາລີເອີຍ ມາ ມາກິນເຂົ້າ ກິນເຂົ້າແລ້ວກໍອ້າຍເຟືອງຊິກັບກໍ ສາລີ ກິນເຂົ້າ. ໄວ້ ຂຶ້ນມາກິນເຂົ້າໄວ້ ສາລີ. ໄປ ໄປກິນເຂົ້ານຳກັນເດີ ພັນກັນໄດໂນເສົາເດີ. ມາກິນເຂົ້ານຳໄດໂນເສົາ. ໄປເລີຍ. ເຂົ້າໄວ້ ເຂົ້າໄວ້ ໄປ ໄອ້ກໍມາ ກິນເຂົ້າ. ມາຕິກເຂົ້າມາລະຄົນ ໄອ້ກໍມາ. ເນີ້ຍ ໄປ ມາ. ນັ່ງກໍໄດ້. ມານັ່ງ ມານັ່ງພີ້. ມາຫາເອື້ອຍນ້ອງນີ້ ກໍຍັງນັ່ງ ອັນ ມາ ມາເຮັດ ນັ່ງພຸ້ນກໍໄດ້ ໄປນັ່ງຢູ່ພີ້ ນັ່ງມາ. ໃສ່ນັ່ງນີ້ ໄອ້ເຟືອງ ໄອ້ເຟືອງ. ໂອ້ຍ ບໍ່ກິນເຂົ້າເລີຍ ໄຫ້ເລີຍ. ເອົາລູກ ບໍ່ລາກິນບໍ່? ເຮັດຈັ່ງໃດ? ໃຫ້ມັນກັບຜູ້ດຽວເປັນບໍ່? ກັບ ກິນມັນກ່ອນນະ ກິນມັນກ່ອນ. ໄອ້ເຟືອງເຂົາກິນແຊບເນາະ. ໄອ້ເຟືອງໄປບໍ່ໄດ້ ຊິມາຊ່ວຍເອີ້ນກິນ ເຂົາຈິກມາຊ່ວຍ. ເອົາລູກ. ໂດຍ ເພາະວ່າມີຫຼາຍຄົນເປັນພະຍາດຫຼາຍ ມັນຈະກະທົບ ແລ້ວມັນກໍຈະປັບປຸງເຈົ້າ. ແຕ່ວ່າບໍ່ຢ້ານເດີ ເປັນອາການແບບວ່າ ຢາກສະແດງຄວາມຄິດເຫັນຫຍັງເນາະ. ຈຳແມ່ນ. ປະມານຫຼັບຕຶ້ງ ຫຼັບຕຶ້ງ. ເຈົ້າ ສະບາຍດີ. ຖົງໜຶ່ງຫັ້ນເຮັດອັນໝໍ້ດຽວລະເດີ ລະໃສ່ນ້ຳ 3 ລິດ ຕົ້ມຈົນຢາຟົດເນາະ ສຸກ 15 ນາທີ ແລ້ວກໍປົງໄວ້ຕາມທີ່ວ່າແນະນຳຢູ່ໃນຊອງແຫຼະເຈົ້າ. ກິນແທນນ້ຳປົກກະຕິເດີ. ຫຼັງຈາກກິນໝົດໝໍ້ທີໜຶ່ງແລ້ວ ໃສ່ຕື່ມສ່ຳເກົ່າເນາະ ນ້ຳເນາະ ຕົ້ມໄດ້ສາມສີ່ນ້ຳພຸ້ນແຫຼະເຈົ້າ ຫຼືວ່າຈົນຢາຈືດ. ເອົາຊີ້ນ ຊີ້ນກິນເລີຍຊີ້ນ. ໂດຍ ຂອບໃຈຫຼາຍເດີເຈົ້າ. ຈ້ຳແມ່ລູກ. ຈ້ຳກິນ. ຈ້ຳເລິກເນາະ. ຈ້ຳເລິກຄືອີບຸນມີເລີຍ. ຈ້ຳເລິກຄືບຸນມີເລີຍ. ເຮີ້ຍ ມາກັນກິນ. ນັ່ງໄປເອ. ບໍ່ກ້າຢອກມັນແຫຼະ ເຫັນມັນກັດບັກຢົງວ່າ ບໍ່ກ້າຢອກດອກ. ກ້າຢອກ ກັດເນາະ ບັກຢົງ. ເອົາຕອນບໍ່? ເອົາຕອນ ມາກັດ. ເອົາຫຍັງສອງອັນ. ໄປ ບໍ່ກິນ. ນ້ອງ ມັນຊອກເອງ. ໂອ້ ໂດຍ ບອກສາລີລະ. ກິນເຂົ້າກິນນ້ຳກັນແລ້ວກໍ ພີ່ນ້ອງກໍຈະໄດ້ເດີນທາງ. ເບິ່ງ ນ້ອງນົກ ຂາຍຢາມື້ເຊົ້ານີ້ໄດ້ເອົາເງິນນຳມາໃຫ້ອ້າຍເຟືອງເດ້. ແລ້ວມີເງິນຕິດຕົວເທົ່າໃດນີ້? 200,000. 200,000. ມານ້ອງ. ຊື້ນ້ຳມັນລົດໄປພຸ້ນ. ອັນເບິ່ງ ມີຈັກ 500,000 ບໍ່? ເງິນສົດນະ ເອົາເງິນຈັກ 500,000 ມັນບໍ່ມີ ຄືເຮົາຮູ້ຫັ້ນແຫຼະ. ຄັນນ້ອງໂທມາລະ ຂ້ອຍຈຶ່ງຈະອອກມາ. ຕ້ອງແລ້ວວຽກແລ້ວທຸກຢ່າງ ວ່າໄດ້ຂໍ້ຕົກລົງອີ່ຫຍັງຕ່າງກັນ ຄ່ອຍມາ. ຄັນເຈົ້າໂທມື້ໃດລະຂ້ອຍຊິອອກມາ. ບາງເທື່ອຂ້ອຍອອກໄປ ຄັນເຂົາບໍ່ໄດ້ປະຕິບັດໄວ້ລະ ຂ້ອຍຈະເຂົ້າໄປປ່າ ຊອກໝາກບວຍ ມາຂາຍ ຂຶ້ນພູກົງພຸ້ນລະ. ກຸນແຈລົດເອົາໄວ້ພີ້ລະ ເອົາໄວ້ ເພາະວ່າຢ້ານມັນເສຍ ມັນຈະໄປປ່າມັນເຫ່ຍລະ ຂຸດເອົາ ສູ້ໄປ ນ້ອງກໍຊິແລ່ນເອກະສານໃຫ້ມັນຖືກຕ້ອງ. ຄັນວ່າເຮົາເຮັດສຸດທີ່ບໍ່ໄດ້ລະກະ ຄືຊອກອ້າຍນ້ອງລົມລະ ໄປໃຜໄປມັນ. ຄັນໄປແລ່ນອັນນີ້ເຂົາກໍວ່າ ຄັນໄປຜ່ານເມືອງພຸ້ນ ນີ້ຊິຂຶ້ນຮອດ ແລ້ວເຮົາມາຂໍຕາມ ຊິຂຶ້ນຮອດແຂວງຫັ້ນແຫຼະ ມີແຕ່ພວກເຈົ້າກໍກຽມລົມພີ່ລົມນ້ອງຫັ້ນ. ດຽວນີ້ຫັ້ນ ໂອ້ຍ ພີ່ນ້ອງ ພໍດີມີເຂົາເຈົ້າໂທມາລົມ ໃຫ້ເຟືອງ 500,000 ເນາະ ຫ້າ ເອົາ ອ້າຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເປັນ 700,000 ລະ ປະຢັດໃຊ້ເດີ ແນວນີ້ລະ ຍາມມີລະກິນຟຸມເຟືອຍ ຍາມບໍ່ມີລະອົດເອົາ ຈັ່ງຊີ້ແຫຼະ. ມື້ນັ້ນກໍໄປໃຊ້ໜີ້ໃຫ້ເທົ່າໃດ 700,000 800,000 ສະໄໝຕິດອັນຊາວເກົ່າ ໃຊ້ໃຫ້ໝົດລະ. ໄປເດີນທາງ ບໍ່ຕ້ອງຫ່ວງ ຢູ່ພີ້ນ້ອງກໍຊິໄດ້ເບິ່ງຖ້າ ແລ້ວນ້ອງໂທຫາເມື່ອໃດລະຈຶ່ງມາເດີ. ເຂົ້າໃຈແຫຼະ ແນວນີ້ແຫຼະ ອັນວຽກງານມັນຕ້ອງ ທຸກຢ່າງມັນຊຸມື້ມັນບໍ່ແມ່ນງ່າຍໆລະ ບໍ່ແມ່ນເວົ້າແຕ່ປາກ ມັນຕ້ອງມີເອກະສານທຸກຢ່າງ. ຄ່ອຍໄປຄ່ອຍມາ ເບິ່ງຕົ້ນເບິ່ງໂຕດີໆເດີ. ໂດຍ ໂດຍ ຊິບອກໃຫ້ ນາງລີກໍຮ້າຍ ພີ່ນ້ອງເອີຍ. ສູ້ໆ ນ້ອງຊິແລ່ນທຸກຢ່າງໃຫ້ມັນໄດ້ ແລ້ວກໍຊິໄດ້ມາຢູ່ດູແລແທນນ້ອງຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ພີ່ນ້ອງເອີຍ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.